ນ 200,000 ບາດທີ່ບັກໂຈມອຍນີ້ລົງແມ່ນບໍ່ໄດ້ຢູ່ກຸ່ມອັນນ່າທີ່ເປີດຮັບບໍລິຈາກ 30 ພັນນີ້. ເງິນໂຕນີ້ແມ່ນເງິນມອບ. ເອົາລະທຸກຄົນ ງານນີ້ເຈ້ນ້ອມເດືອດ ເມື່ອປະທານໂຈເຊັບແຊັດໄປທວງຖາມວ່າເງິນ 200,000 ບາດໄປໃສ ຄືບໍ່ເຫັນຢູ່ໃນສະເຕດເມັນ. ໄປເບິ່ງຄລິບກັນເລີຍທຸກຄົນ. ໂຈມອຍຊິມາສູ້ກັບຂ້ອຍ ຂ້ອຍມີຫຼັກຖານເບິດ. ເງິນ 200,000 ບາດທີ່ເອື້ອຍລາວໂອນໃຫ້ຂ້ອຍນີ້ ບໍ່ໄດ້ຢູ່ລວມເງິນອັນນ່າບໍລິຈາກທີ່ເປີດເດືອນ 6 ນີ້. ເງິນໂຕນີ້ມັນອັນນ່າລາວໂອນຕັ້ງແຕ່ເດືອນ 5 ຕັ້ງແຕ່ເດືອນ 5 ວັນທີ 28 ນີ້ ຕັ້ງແຕ່ເດືອນ 5 ວັນທີ 28. ເງິນຈຳນວນນີ້ລາວບອກໃຫ້ຂ້ອຍນະໄປມອບໃຫ້ກັບຜູ້ປະສົບໄພເຈັດຄົນ. ແຕ່ຕອນນີ້ນະຂ້ອຍໄດ້ຍິນວ່າອັນນ່າຢູ່ໃນງານຫັ້ນບອກວ່າເງິນທີ່ຂ້ອຍມອບນີ້ບໍ່ໄດ້. ບໍ່ໄດ້ຈັ່ງໃດ? ຂ້ອຍມີຄລິບ ຂ້ອຍມີຄລິບ ຂ້ອຍລົງຄລິບໂຕທີ່ 56 ລ້ານຫັ້ນ ຄົນລະ 8 ລ້ານ. ເຈົ້າເຮັດຈັ່ງໃດເຈົ້າຄືບໍ່ໄດ້ເງິນ? ເງິນໂຕນີ້ບໍ່ໄດ້ລວມເງິນອັນນ່າໂຕທີ່ເປີດບໍລິຈາກ 30 ພັນກີບຫັ້ນ. ເງິນໂຕ 200,000 ບາດນີ້ໄປມອບໃຫ້ຜູ້ປະສົບໄພເຈັດຄົນທີ່ຍັງບໍ່ທັນອອກເດ້. ຊ່ວງເດືອນ 5 ຫັ້ນນະ ໂຕທີ່ມັນກຳລັງຂຶ້ນຫັ້ນນະ ຫ້າຄົນນະຍັງບໍ່ທັນໄດ້ອອກ. ແລ້ວເອື້ອຍເພິ່ນນະຢາກສະໜັບສະໜູນ ແລ້ວກະໂອນມາ 200,000 ບາດ ແລ້ວຂ້ອຍກໍໄປມອບໃຫ້. ຂ້ອຍອັດຄລິບລົງແລ້ວຢູ່ໃນຊ່ອງຂ້ອຍນີ້ແຫຼະ. ເຈົ້າຊິຖຽງຂ້ອຍບໍ່ໄດ້ໂຈມອຍ ເຈົ້າຊິຖຽງຂ້ອຍບໍ່ໄດ້ ເພາະວ່າຂ້ອຍມີຫຼັກຖານ. ແລະຖາມວ່າ ແລ້ວເງິນສ່ວນທີ່ເຫຼືອໄປໃສ? ຂ້ອຍມີຫຼັກຖານຈ້າ ເຫັນບໍ່? ຂ້ອຍຊື້ຫຍັງ ຂ້ອຍເອົາຫຍັງ ຂ້ອຍອັບເດດໃຫ້ລາວເບິ່ງໝົດ. ຄົນທີ່ອັນນ່າລາວໂອນໃຫ້ຂ້ອຍ 200,000 ບາດຫັ້ນນະ ໄປມອບໃຫ້ກູ້ໄພກັບ ໄປມອບໃຫ້ອັນນ່າຄອບຄົວທີ່ປະສົບໄພກໍມອບໃຫ້ແລ້ວ. ເຈົ້າຊິເວົ້າຫຍັງ? ເຈົ້າຊິແກ້ຕົວວ່າເປັນຫຍັງເຈົ້າຄືບໍ່ມອບໃຫ້ອັນນ່າກູ້ໄພແມ່ນບໍ່? ເຈົ້າຊິແກ້ຕົວວ່າແບບນັ້ນແມ່ນບໍ່? ໄດ້ ຂ້ອຍມີຄຳຕອບໃຫ້ເຈົ້າ. ຊ່ວງເດືອນ 5 ເປັນຊ່ວງທີ່ສອງຄົນຍັງບໍ່ໄດ້ ເພາະວ່າໃນຖ້ຳເຂົາເຈົ້າຕ້ອງການໄດ້ກັບສາຍໄຟ ໄດ້ສາຍໄຟ ທໍ່ດູດນ້ຳ ທໍ່ດູດນ້ຳແຕກກໍໄດ້ຊື້ໃໝ່. ເຈົ້າຊິສູ້ຈັ່ງໃດ? ມອຍເອີຍ ເຈົ້າຊິສູ້ຈັ່ງໃດມອຍ? ເຈົ້າຊິສູ້ຂ້ອຍຈັ່ງໃດ? ຂ້ອຍມີໝົດ. ແລະທັງທີ່ເອື້ອຍຄົນ ອັນນ່າ ໂຈມອຍຫັ້ນນະ ໄປທັກຫາອັນນ່າເອື້ອຍຄົນທີ່ໂອນເງິນໃຫ້ຂ້ອຍນີ້ວ່າ ເຈ້ນ້ອມເອົາເງິນໄປເຮັດຫຍັງ? ມັນເວົ້າ. ແລ້ວເອື້ອຍເພິ່ນກໍບອກວ່າມີລາຍຊື່ໝົດ ເພາະວ່າຂ້ອຍອັບເດດໃຫ້ລາວ ຂ້ອຍອັບເດດໃຫ້ລາວເບິ່ງເດ້ ຂ້ອຍມີຫຼັກຖານໝົດ. ຂ້ອຍບໍ່ຢ້ານຜູ້ໃດ ຄັນຂ້ອຍເຮັດດີນະ ຂ້ອຍບໍ່ຢ້ານຜູ້ໃດ. ຊິໃຫ້ໄປຖຽງນຳໂຈອັນນ່າ ໝົດເດືອນນີ້ກູກໍຖຽງ ເພາະວ່າມັນບໍ່ມີຄວາມຈິງ. ບອກຢ້ຳອີກທີວ່າເງິນ 200,000 ບາດທີ່ບັກໂຈມອຍນີ້ລົງແມ່ນບໍ່ໄດ້ຢູ່ກຸ່ມອັນນ່າທີ່ເປີດຮັບບໍລິຈາກ 30 ພັນນີ້. ເງິນໂຕນີ້ແມ່ນເງິນມອບໃຫ້ກັບຜູ້ປະສົບໄພ ແລະຂ້ອຍໄດ້ມອບແລ້ວ ຂ້ອຍໄດ້ມອບໃຫ້ໝົດແລ້ວ. ສອງ ຂ້ອຍໄດ້ຍິນວ່າຄົນໃດບໍ່ຮູ້ ຢູ່ປະສານງານຢູ່ລ່ອງແຈ້ງຫັ້ນ ບອກວ່າຄອບຄົວນັ້ນບໍ່ໄດ້ຮັບເງິນ. ເປັນຫຍັງບໍ່ໄດ້ຮັບເງິນ? ຂ້ອຍມອບມືດ້ວຍຕົວຂ້ອຍເອງ. ສຸເຈົ້າໄປເບິ່ງຄລິບແມ່ໂຕອັນນ່າ ມອບເງິນອັນນ່າຄົນລະ 8 ລ້ານຫັ້ນ ໄປເບິ່ງເລີຍ ເຈັດຄົນ 56 ລ້ານ ເຈົ້າໄປເບິ່ງເລີຍ. ຂ້ອຍບໍ່ຢ້ານ ເພາະວ່າຂ້ອຍບໍ່ໄດ້ເຮັດຫຍັງ ແລະເງິນໂຕນີ້ກໍມີຫຼັກຖານໝົດ. ເຈົ້າຊິໂພດຫຍັງ? ເຈົ້າຊິໂພດຫຍັງ? ຂ້ອຍຊິຕອບເອງ ຂ້ອຍຊິຕອບໝົດເລີຍຈ້າ. ມອຍ ນວດຫຼືວ່າມອຍຫັ້ນ ນວດຫຼືມອຍ? ແລະຂ້ອຍອຳນວຍຄວາມສະດວກນະ ທຸກຢ່າງໃຫ້ເຂົາເຈົ້ານະ. ເຂົາເຈົ້າຢາກໄດ້ຫຍັງຂ້ອຍກໍເອົາມາ. ເຈົ້າບໍ່ເຊື່ອເຈົ້າໄປຖາມເລີຍ ໄປຖາມເລີຍ. ເຈົ້າແຊັດຖາມຄົນໄທຫັ້ນກໍໄດ້ ວ່າຂ້ອຍເຮັດແທ້ ຫຼືວ່າຂ້ອຍໄປຖ່າຍຄລິບລ້າໆນະ ໂຈມອຍຄວາຍ. ມາຊອກ ຫາດສະດີສະບັງເອີມ ໃຫ້ມັນໄປຕິດຖ້ຳອັນນີ້ ຢາກເອົາສອງຄົນນັ້ນອອກມາລະ ໃຫ້ມັນໄປຕິດຖ້ຳແທນມາຊອກ. ເລື່ອງນີ້ກຳລັງເປັນກະແສດຣາມາໃນສັງຄົມໂຊຊຽວອີກເລື່ອງໜຶ່ງ ເມື່ອປະທານໂຈຂຸດຂຶ້ນມາວ່າເງິນ 200,000 ບາດທີ່ມີຄົນເຄີຍບໍລິຈາກໃຫ້ເຈ້ນ້ອມນັ້ນ ໄປໃສ ໃນລິດລາຍຊື່ທີ່ເຈ້ນ້ອມຂຽນຂຶ້ນມາກ່ຽວກັບການບໍລິຈາກ ມັນຄືບໍ່ເຫັນເຈ້ນ້ອມໂກງເງິນບໍລິຈາກຫຼືບໍ່? ເພາະວ່າເລື່ອງລາວກ່ຽວກັບການບໍລິຈາກນີ້ ເຮົາກໍຊິເຫັນມີບັນຫາກັນມາຕະຫຼອດນະ. ຕົວຢ່າງຄືເຄສກ່ອນໆ ກໍຄືກູ້ໄພອົມເງິນທີ່ຄົນໄປບໍລິຈາກແລ້ວເອົາໄປເຕີມເກມຫຼິ້ນເກມ ທີ່ເປັນກະແສດຣາມາ ໄປເຮັດໃຫ້ສັງຄົມບໍ່ເຊື່ອໝັ້ນກ່ຽວກັບພວກທີ່ເຮັດເຄສກ່ຽວກັບການຊ່ວຍເຫຼືອນີ້. ປະທານໂຈກໍເລີຍໄປເຈາະຈິ້ມ ໄປເຈາະໃຈດຳເຈ້ນ້ອມ ເຮັດໃຫ້ເຈ້ນ້ອມນີ້ອອກມາສວນກັບຢ່າງໜັກເລີຍທຸກຄົນ. ເພາະສະນັ້ນເລື່ອງລາວນີ້ເປັນຈັ່ງໃດກໍຕິດຕາມຕໍ່ໄປ ແລະກໍຝາກໄວ້ເລື່ອງທີ່ເຮົາຊິໄປເຮັດເລື່ອງການຊ່ວຍເຫຼືອ ເລື່ອງການບໍລິຈາກ ເຮົາຊິທຳຕົວເປັນຄົນໃຈບຸນນີ້ ເຮົາຕ້ອງໃຈບຸນຈິງໆເດີທຸກຄົນເດີ ໃຈບຸນຈິງໆ ເຮັດທຸກຢ່າງໃຫ້ບໍລິສຸດ ເຮັດທຸກຢ່າງໃຫ້ບໍລິສຸດ ມີທີ່ໄປທີ່ມາຄັກແນ່ ທຸກຢ່າງຕ້ອງຈົດ ຕ້ອງແຕ້ມ ຕ້ອງຂຽນ ຕ້ອງຊີ້ແຈງລົງໂຊຊຽວໃຫ້ມັນລະອຽດ. ຖ້າແມ່ນມື້ໃດມື້ໜຶ່ງທີ່ເຮົາພາດລະແມ່ນລຽບຮ້ອຍແລ້ວທຸກຄົນ ງານນີ້ນະ ງານເລື່ອງເຄສຊ່ວຍເຫຼືອຄົນ ເລື່ອງຮັບບໍລິຈາກນີ້ ສຳຄັນເດ້ທຸກຄົນ ສຳຄັນເດ້. ເພາະສະນັ້ນຝາກໄວ້.